ສະບາຍດີທຸກຄົນ ສະບາຍດີເຊົ້າວັນພະຫັດ. ມື້ນີ້ແມ່ເກີນຊິຂໍອະນຸຍາດພາທຸກຄົນຣີວິວດອກໄມ້ຍາມໜາວ ຫຼືວ່າຕົ້ນໄມ້ທີ່ແມ່ເກີນປູກຢູ່ໃນກະຖາງທີ່ວ່າແມ່ເກີນປູກໄວ້ຕະຫຼອດເວລາຊັມເມີ ຫຼືວ່າວິນເທີຫັ້ນນະ. ແຕ່ຕອນນີ້ກໍເຂົ້າໜ້າໜາວແລ້ວທຸກຄົນ ແຕ່ວ່າແມ່ເກີນຍັງບໍ່ທັນໄດ້ຍ້າຍກະຖາງເຂົ້າໄວ້ໃນກະລ້າລົດເທື່ອ ເພາະວ່າອາກາດຍັງດີຢູ່ ຍັງບໍ່ທັນໜາວເກີນໄປ ແຕ່ວ່າຮູ້ສຶກວ່າອາທິດໜ້ານີ້ຊິຕິດລົບລົງໄປປະມານ 20 ອົງສາຕິເບາະ ຄັນແມ່ເກີນຈື່ບໍ່ຜິດຫັ້ນນະທຸກຄົນ. ຫັ້ນແຫຼະ ບາດທີນີ້ແມ່ເກີນກໍເລີຍວ່າຊິຂໍອະນຸຍາດໝູ່ເພື່ອນທຸກຄົນຊິຣີວິວ ເພາະວ່າແມ່ເກີນເຄີຍຣີວິວໄປຫຼາຍເທື່ອແລ້ວ ແຕ່ວ່າແມ່ເກີນກໍບໍ່ແນ່ໃຈວ່າແມ່ເກີນໄດ້ຣີວິວດອກນົກນ້ອຍນຳໂຊກນີ້ໄປແລ້ວຫຼືຍັງ ເພາະວ່າມັນກະດົນເນາະ ອາດຊິ ບາງຄົນກໍອາດຊິເຫັນ ບາງຄົນກໍອາດຊິບໍ່ເຫັນ ແຕ່ວ່າມື້ນີ້ແມ່ເກີນກໍຂໍອະນຸຍາດແຊທຸກຄົນ ແມ່ເກີນຂໍອະນຸຍາດແຊດອກໄມ້ໃນກະຖາງທີ່ແມ່ເກີນໄດ້ປູກໄວ້ຫຼາຍປີແຮງແລ້ວທຸກຄົນເນາະ. ກະຊິມີຫຼາກຫຼາຍຕົ້ນໄມ້ ແຕ່ສ່ວນລູກແພກະຄືຊິບໍ່ໄດ້ກິນ ເພາະວ່າໜ້າໜາວມາເພິ່ນກະຊິໜາວ ແລ້ວມັນກະຊິບໍ່ເປັນໝາກຫັ້ນນະ ຈະໄດ້ກິນແຄ່ຊ່ວງໜ້າຮ້ອນ. ແລະຕົ້ນເພີຊິມອນ ເພີຊິມອນແມ່ເກີນມີຢູ່ສອງຕົ້ນ ຕົ້ນໜຶ່ງເພິ່ນຕາຍທຸກຄົນ ບໍ່ແມ່ນຕາຍ ເວົ້າຜິດ ຂໍອະໄພ. ຕົ້ນໜຶ່ງແມ່ເກີນປູກຢູ່ສອງຕົ້ນ ຕົ້ນໜຶ່ງໄດ້ກິນໝາກ ແລ້ວອີກຕົ້ນໜຶ່ງຈະເປັນພັນຝາດຊັ້ນດອກ ແມ່ເກີນເວົ້າຜິດ ຂໍອະນຸຍາດ. ຝາດ ເຮັດຈັ່ງໃດກໍຝາດ ສຸກກໍຝາດ ຂະໜາດສຸກຈົນວ່ານິ້ມ ຈົນວ່າແຫ່ວ ຈົນວ່າເລະນະ ຍັງມີຄວາມຝາດທຸກຄົນ. ແມ່ເກີນກໍບໍ່ເຂົ້າໃຈຄືກັນວ່າເປັນຫຍັງ ແຕ່ວ່າແມ່ເກີນກໍເສຍດາຍ ແມ່ເກີນກໍບໍ່ຕັດຖິ້ມ ແຕ່ກໍບໍ່ໄດ້ກິນນັ້ນແຫຼະ. ບັດນີ້ດຽວມື້ນີ້ແມ່ເກີນຊິຖືໂອກາດ ເພາະວ່າຈັກໜ້ອຍນີ້ແມ່ເກີນກໍຊິອອກໄປເຮັດທຸລະແປັບໜຶ່ງ. ອາກາດກໍກຳລັງດີ ມີແດດ ແດດງາມບໍ່ ຊິວ່າໜາວກໍໜາວ ຊິວ່າບໍ່ໜາວກໍບໍ່ໜາວ ແຕ່ສຳລັບແມ່ເກີນກໍຍັງຖືວ່າໂອເຄ ເພາະວ່າແມ່ເກີນກໍຍັງໃສ່ເສື້ອແບບນີ້ນະ ໄດ້ຢູ່ ກໍບໍ່ໜາວເກີນໄປຫັ້ນແຫຼະ. ແລ້ວບັດທີນີ້ແມ່ເກີນກໍຊິມາແຊໃຫ້ທຸກຄົນເຫັນວ່າແມ່ເກີນປູກອີ່ຫຍັງແດ່ຢູ່ໜ້າບ້ານ ແລ້ວກໍຫຼັງບ້ານຫັ້ນນະ. ຫຼາຍພັນ ຫຼາຍຖັງກໍໄດ້ຕາຍໄປ ເນື່ອງຈາກວ່າແມ່ເກີນບໍ່ໄດ້ເອົາເພິ່ນເຂົ້າໄວ້ໃນກະລ້າລົດຍາມໜາວຫັ້ນນະທຸກຄົນ. ກໍເອົາເປັນວ່າເພື່ອບໍ່ເປັນການເສຍເວລາເນາະ ແມ່ເກີນຂໍອະນຸຍາດໄປຣີວິວໃຫ້ທຸກຄົນເບິ່ງນຳກັນເລີຍ ໄປເບິ່ງພ້ອມໆກັນເລີຍທຸກຄົນ. ເຮົາຊິມາເລີ່ມຈາກຖັງນີ້ກັນເລີຍທຸກຄົນ. ກະຊິເຫຼືອຢູ່ຫຼາຍຖັງເຕີບເດີທຸກຄົນເດີ. ອັນນີ້ກະມີຊື່ວ່ານົກນ້ອຍນຳໂຊກເນາະທຸກຄົນເນາະ. ເປັນພັນໄມ້ມົງຄົນທີ່ຄົນລາວຄົນໄທ ຫຼືວ່າຄົນຢູ່ຕ່າງປະເທດນິຍົມປູກເນາະທຸກຄົນເນາະ. ເພິ່ນຊິມີຊື່ວ່ານົກນ້ອຍນຳໂຊກ. ເປັນພັນໄມ້ທີ່ຂ້ອນຂ້າງມີຄວາມສູງ ມີຄວາມສູງ ແລ້ວສາເຫດທີ່ໃບເພິ່ນຂຽວແບບນີ້ນະ ເພາະແມ່ເກີນໃສ່ປຸຍ ຊິວ່າປຸຍໝາກແບບຊະນິດນ້ຳຫັ້ນນະທຸກຄົນ ຊະນິດແບບນ້ຳທີ່ແມ່ເກີນໃສ່ເປັນປະຈຳ. ແຕ່ວ່າຊ່ວງໜ້າໜາວນີ້ແມ່ເກີນບໍ່ຄ່ອຍໄດ້ຫົດນ້ຳ ເພາະວ່າອາກາດມັນເຢັນແລ້ວຫັ້ນນະ ກະບໍ່ຄ່ອຍໄດ້ໃສ່. ກະຊິສັງເກດເຫັນວ່າເພິ່ນຊິມີໂຕນົກເນາະ ຊຶ່ງວ່າເພິ່ນມີຊື່ນົກນ້ອຍນຳໂຊກ ຫຼືວ່າ Red Bird ນີ້ ເພິ່ນຊິເປັນໂຕນົກແນວນີ້ເລີຍທຸກຄົນ. ຄັນຜູ້ໃດບໍ່ເຄີຍເຫັນ ແຕ່ວ່າແມ່ເກີນເຊື່ອວ່າຢູ່ບ້ານເຮົາປູກທຸກຄົນ. ໃບເພິ່ນຂຽວ ຕາມຈິງແລ້ວນະ ເພິ່ນຕ້ອງຢູ່ກາງແຈ້ງເດີທຸກຄົນເດີ. ເວລາຜູ້ໃດປູກແລ້ວຈະຕ້ອງເອົາເພິ່ນໄວ້ກາງແຈ້ງ ຕ້ອງຖືກແສງແດດ. ຍາມໜ້າຮ້ອນເພິ່ນຈະຕ້ອງໄດ້ຮັບແສງແດດພຽງພໍ ເພາະວ່າຖ້າເພິ່ນບໍ່ໄດ້ຮັບແສງແດດພຽງພໍ ເພິ່ນກະຊິເປັນໃບຂຽວໆແບບນີ້ ຄືຂອງແມ່ເກີນນີ້. ຈິງໆແລ້ວໃບເພິ່ນຈະຕ້ອງເປັນສີແດງໃດ໋ທຸກຄົນ ພຽງແຕ່ວ່າ ແມ່ເກີນຫັ້ນບໍ່ໄດ້ເອົາເພິ່ນໄປຕາກແດດ ແລະ ຊ່ວງໜ້າຮ້ອນເມື່ອກີ້ນີ້ຝົນຕົກລະລົມ ກໍເລີຍເອົາມາລີ້ໄວ້ແກ່ມຸມຄືທຸກຄົນເຫັນນີ້ລະ. ແລ້ວກະຕໍ່ມາກໍຊິເປັນພວກໄມ້ອວບນ້ຳ succulent ທີ່ເຂົາເຈົ້າຮ້ອງວ່າ succulent ຊິຄ້າຍໆຄືກັບອັນຫວ່ານຫາງຈໍລະເຂ້ ແຕ່ກໍບໍ່ແມ່ນໃດ ເພາະວ່າເປັນພັນໄມ້ອວບນ້ຳຊະນິດໜຶ່ງທີ່ປູກກາງແຈ້ງວ່າຊີ້ຊະ. ງາມ ເຫັນບໍ່ ມີດອກທຸກຄົນ. ອັນນັ້ນກໍເປັນດອກອີ່ຫຍັງບຸ ແມ່ເກີນບໍ່ຈື່ຊື່ເພິ່ນເດີ ຂໍໂທດຂໍອະໄພຫຼາຍໆ ຫຼາຍໆ. ເບິ່ງຈັ່ງໜຶ່ງກໍຄືຈັ່ງອັນນັ້ນເນາະ ພັນໄມ້ມົງຄຸນອີກຕົວໜຶ່ງຫັ້ນນະ ນົກຍູງຫັ້ນນະ. ອັນນີ້ກໍຊິເປັນຄຸນນາຍຕື່ນສາຍທີ່ວ່າແມ່ເກີນຫັ້ນ ອັນນັ້ນ ຍ້າຍເພິ່ນມາໃສ່ກະຖາງເຊຣາມິກໄວ້ ເພາະວ່າຕອນນັ້ນນະເພິ່ນເກືອບຕາຍແລ້ວເດ້ ເພາະວ່າແມ່ເກີນຊື້ມາຈາກເນີເຊີຣີ ເພິ່ນຊິຢູ່ໃນເນີເຊີຣີພອດນ້ອຍໆຫັ້ນນະ. ບັດທີນີ້ແມ່ເກີນກໍເລີຍເອົາເພິ່ນຫັ້ນມາປ່ຽນໃສ່ກະຖາງອັນເຊຣາມິກປະມານນີ້ ເພິ່ນກໍເລີຍອັນແຕກງາມ. ປົກກະຕິແລ້ວເພິ່ນລ້ຽງງ່າຍເດ້ ອັນພັນໄມ້ອັນນີ້ນະ ພັນດອກໄມ້ອັນຄຸນນາຍຕື່ນສາຍນີ້ນະ ເພິ່ນລ້ຽງງ່າຍທຸກຄົນ ພຽງແຄ່ວ່າເຮົາຕ້ອງດູແລເພິ່ນແດ່ ໃຫ້ນ້ຳໃຫ້ປຸຍຫັ້ນນະ. ແລ້ວກະອັນນີ້ນະກະເປັນ mother tongue in law ຫຼືວ່າ ລິ້ນມັງກອນ. ລິ້ນມັງກອນໂຕນີ້ແມ່ເກີນແນະນຳເລີຍທຸກຄົນ ເປັນພັນໄມ້ທີ່ໜ້າປູກ ແລ້ວກະລ້ຽງງ່າຍ ສາມາດປູກໄວ້ໃນເຮືອນກໍໄດ້ ທຸກຄົນສາມາດປູກໃນເຮືອນໄດ້ ປູກໃນກະຖາງງາມໆ ໃສ່ໃນເຮືອນ ໃສ່ໃນເຮືອນ ໃສ່ຕົງຫົວມຸມອີ່ຫຍັງໃນບ້ານໃນເຮືອນຫັ້ນນະ ຫ້ອງຮັບແຂກ ຫ້ອງນັ່ງຫຼິ້ນກໍວ່າໄປ ໄດ້ງາມທຸກຄົນ. ເບິ່ງລາຍເພິ່ນແໝ ສະເພາະເພິ່ນຮ້ອງ mother tongue in law ເນາະ ລາຍງາມໆ ແມ່ເກີນມັກໆເດ້ນີ້ ແມ່ເກີນມັກກວ່າໂຕສີຂຽວ. ແລະ ຖັດມານີ້ແມ່ເກີນກໍມີສີຂຽວນຳ ອັນນີ້ຈະເປັນລິ້ນມັງກອນຂຽວທຳມະດາ. ຖາມຄວາມຮູ້ສຶກແມ່ເກີນ ແມ່ເກີນບໍ່ມັກປານໃດ ແຕ່ວ່າແມ່ເກີນກໍປູກໃຫ້ເພິ່ນຄູ່ກັນຫັ້ນນະ ເຫັນບໍ່ທຸກຄົນ? ອັນນັ້ນນະເປັນສີເຫຼືອງທອງ ໂຕນີ້ເປັນສີຂຽວ ແຕ່ວ່າແມ່ເກີນກໍປູກໃຫ້ເພິ່ນໄດ້ມີຄູ່ກັນ ວ່າຊີ້ຊະ. ແຕ່ວ່າຄັນເຮົາດູແລເພິ່ນດີໆ ຕັດແຕ່ງ ເພາະວ່າແມ່ເກີນກໍບໍ່ຄ່ອຍມີເວລາປານໃດດອກ ກໍບໍ່ຄ່ອຍໄດ້ຕັດ ກໍຊິໄດ້ປະມານນີ້ ກໍງາມ. ແລະ ຕໍ່ມາກໍຊິເປັນກຸຫຼາບຂອງພັນ David Austin. ຫຶ ເປັນຫຍັງຄືເປັນຂາວໆ ອີ່ຫຍັງຖືກ? ແມ່ເກີນຄືບໍ່ໄດ້ໃສ່ປຸຍໃຫ້ເພິ່ນ. ໂຕນີ້ນະເປັນກຸຫຼາບພັນ English Roses ເພິ່ນຊິບໍ່ມີກິ່ນຫອມ ແຕ່ວ່າດອກເພິ່ນໃຫຍ່ງາມ. ອັນນີ້ນີ້ເປັນນຳແມ່ເກີນບໍ່ໄດ້ດູແລເພິ່ນຖືກຕ້ອງຕາມວິທີ ກໍເລີຍໄດ້ສ່ຳນີ້. ແຕ່ກໍຫວັງວ່າໜ້າຮ້ອນມາເພິ່ນຊິບໍ່ຕາຍ ເພາະວ່າແມ່ເກີນຊິເອົາດິນມາໃສ່ ແລ້ວກໍຊິພະຍາຍາມໄປຫາປຸຍແບບໃໝ່ທີ່ຊິກົດເບິ່ງໃນຊ່ອງແດງວ່າເຂົາເຈົ້າໃສ່ແບບໃດແດ່ ເພາະວ່າແມ່ເກີນເສຍດາຍ ເສຍດາຍທຸກຄົນ. ແພງໃດ໋ກຸຫຼາບອັນນີ້ນະ ເພິ່ນຊິງາມ ເພິ່ນຊິລາຄາແພງກ່ອນກຸຫຼາບປົກກະຕິໃດ໋. ໂຕນີ້ນະເປັນກຸຫຼາບປົກກະຕິທີ່ແມ່ເກີນຊື້ລາຄາປະມານ 20-30 ຫຼຽນ ແຕ່ອັນນີ້ນະ ຖັງໜຶ່ງນະ ຖັງ 16 ນິ້ວນະ ຕອນນີ້ຢູ່ເກືອບ 40 ດອນແລ້ວ ເພາະວ່າເພິ່ນເປັນພັນກຸຫຼາບຂອງຢູໂຣບ ລາຄາເພິ່ນກໍຊິສູງ. ແຕ່ຖ້າຜູ້ໃດສາມາດຊື້ໄດ້ ແມ່ເກີນແນະນຳເລີຍທຸກຄົນ ໂດຍສະເພາະພັນນີ້ ໂຕນີ້ນີ້ ເພິ່ນມີຊື່ວ່າ Lady of Shalott ກໍເປັນ English Roses ຄືກັນທຸກຄົນ ເຫັນບໍ່? ຫອມຄືຈັ່ງດອກອັນນັ້ນ ນ້ຳຫອມເລີຍທຸກຄົນນີ້ນະ. ເຫັນບໍ່? ແມ່ເກີນຢູ່ໃກ້ ແມ່ເກີນຢາກຊິຈາມ ເພາະວ່າກິ່ນເພິ່ນຫອມແຮງ. ໂອ້ຍ ຂໍອະໄພ ເວົ້າບໍ່ທັນສຸດ ຄັນຄໍ. ເພິ່ນສົ່ງກິ່ນໄກທຸກຄົນ. ຄັນຜູ້ໃດປູກໄວ້ໜ້າບ້ານ ທາງຍ່າງເຂົ້າໜ້າບ້ານນີ້ນະ ແລະ ດູແລເພິ່ນດີໆ ຕັດຕົບແຕ່ງກິ່ງໃຫ້ເພິ່ນແຕກຫຼາຍໆນະທຸກຄົນ ງາມແຮງ ງາມອີ່ຫຼີ. ເພາະວ່າແມ່ເກີນໄປຕາມຫາປີກາຍນີ້ນະ ປີກາຍນີ້ແມ່ເກີນໄປຫາບໍ່ມີຂາຍເດ້ ເພິ່ນບໍ່ມີພັນນີ້ຂາຍ ແລ້ວແມ່ເກີນໄດ້ໄປສັ່ງມາຈາກອັນອອນລາຍ ແຕ່ວ່າມັນຊິເປັນ bare root ເປັນອັນກຸຫຼາບແບບກິ່ງຫັ້ນນະ ກິ່ງແຊ່ນ້ຳມາ ແລ້ວເຮົາກໍຕ້ອງມາປູກລົງດິນຫັ້ນນະ. ແຕ່ວ່າແມ່ເກີນປູກໃສ່ກະຖາງແລ້ວ ເພິ່ນບໍ່ລອດ ຕາຍທຸກຄົນ. ຊື້ມາກໍເສຍເງິນຕັ້ງວ່າ 65 ດອນຕິເບາະ. ບັດທີນີ້ ອັນນີ້ນະ ໄປຊື້ຢູ່ All Plant Season ດີກ່ອນ ເພາະວ່າເຂົາເຈົ້າຊິໃສ່ປຸຍໃສ່ຫຍັງມາໃນກະຖາງລຽບຮ້ອຍເບິດລະ. ພຽງແຄ່ວ່າພໍເຮົາຊື້ມາແລ້ວ ເຮົາກະປ່ຽນ ຫຼືວ່າ transfer ຈາກ nursery pot ມາໃສ່ດິນ ຖ້າເຮົາປູກລົງດິນ. ຄັນປູກໃສ່ກະຖາງ ເຮົາກະປ່ຽນໃສ່ອັນ ceramic ຖັງ ກະສາມາດຢູ່ໄດ້ບໍ່ຕາຍ. ເພາະວ່າແມ່ເກີນມີຖັງໃຫຍ່ຖັງໜຶ່ງຢູ່ໜ້າບ້ານ ເພິ່ນບໍ່ຕາຍ ກະເປັນ David Austin ຄືກັນ. ເຫັນບໍ່ທຸກຄົນ? ແມ່ເກີນຢືນຢູ່ໃກ້ດອກກຸຫຼາບນີ້ ເພິ່ນເຮັດໃຫ້ເຮົາອັນໄອ ກິ່ນຫອມເພິ່ນຫັ້ນນະ ຫອມ ຫອມອີ່ຫຼີ. ຜູ້ໃດບໍ່ເຊື່ອແມ່ເກີນລອງໄປຊື້ມາປູກເດີ Lady of Shalott ເດີ ຊື່ເພິ່ນຫັ້ນນະ. ເພິ່ນເປັນພັນ English Roses ມັນຊິແຕກຕ່າງກັບກຸຫຼາບທຳມະດາ. ເຮົາຕ້ອງໄປ search ຫຼືວ່າໄປຮ້ານ All Plant Season ມີຂາຍຕະຫຼອດປີ ແຕ່ວ່າອາດຊິບໍ່ມີໂຕນີ້ ເພາະມັນຫາຍາກແດ່. ຄັນເຮົາຫາໄດ້ນະ ຊື້ມາປູກເລີຍທຸກຄົນ ບໍ່ຜິດຫວັງ ງາມອີ່ຫຼີ. ແລ້ວບັດທີນີ້ແມ່ເກີນກໍຊິພາເບິ່ງອັນຕົ້ນສະແຍກ. ອັນນີ້ຊິເປັນສະແຍກບູຮານທຸກຄົນຈ໋າ ສະແຍກບູຮານ ສະແຍກບູຮານທຳມະດາ ແຕ່ທຸກຄົນສັງເກດເບິ່ງ ໃບເພິ່ນຊິປ່ຽນເປັນສີມ່ວງໃນຍາມລະດູໜາວ. ທຸກຄົນເຫັນບໍ່? ຊ່ວງລະດູໜາວເພິ່ນກະຊິປ່ຽນໃບເປັນສີມ່ວງແນວນີ້ເບິດຖັງເລີຍ. ແມ່ນແທ້ຖືກແສງແດດ ຖືກແດດ ຖ້າຖືກແດດໄດ້ດີໆນີ້ນະ ເພິ່ນແຮ່ງເປັນສີມ່ວງແຈ່ມເລີຍ ມ່ວງແບບມ່ວງປີດເລີຍ. ແຕ່ວ່າອັນນີ້ເພິ່ນຍັງໜາວຢູ່ ແລະ ແດດກໍບໍ່ຄ່ອຍຫຼາຍຄັກປານໃດ ແລະ ທີ່ສຳຄັນ ແມ່ເກີນບໍ່ໄດ້ເອົາໄວ້ກາງແຈ້ງຄັກ ເພິ່ນຢູ່ໃນຊາຍຄາຢູ່ ກໍເລີຍຊິບໍ່ມ່ວງ ບໍ່ມ່ວງແບບມ່ວງແຈ່ມໆຫັ້ນນະ ກໍຊິເຫັນວ່າຍັງເປັນສີຂຽວຢູ່ ທຸກຄົນເຫັນບໍ່? ສອງຕົ້ນນັ້ນກໍເປັນຕົ້ນເພີຊິມອນທີ່ແມ່ເກີນໄດ້ເວົ້າຫັ້ນແຫຼະທຸກຄົນ. ຕົ້ນໜຶ່ງໄດ້ກິນ ຕົ້ນໜຶ່ງບໍ່ໄດ້ກິນ. ແລ້ວໂຕນີ້ກໍຊິເປັນນົກນ້ອຍນຳໂຊກອີກຖັງໜຶ່ງທີ່ແມ່ເກີນປ່ຽນ. ຈັກໜ່ອຍນີ້ແມ່ເກີນຊິໄດ້ຍ້າຍເຂົ້າໄປໄວ້ໃນກະລ້າລົດ ແຕ່ວ່າແມ່ເກີນຄິດຍາກໄວ້ກ່ອນແຫຼະ ເພາະວ່າໜັກແຮງທຸກຄົນ. ຖັງນີ້ນະຢ້ານແມ່ນ 200 ປາຍພາວພຸ້ນນະ 200 ປາຍພາວພຸ້ນນະນີ້ ເພາະວ່າເຊຣາມິກຖັງເປົ່າໆນີ້ກໍຍັງໜັກແລ້ວທຸກຄົນ. ແຄ່ສະເພາະຖັງຊື່ໆນີ້ກໍໜັກແລ້ວເດ້. ແຕ່ວ່າແມ່ເກີນໃສ່ຕົ້ນນົກນ້ອຍນຳໂຊກລົງໄປ ຕົ້ນບັກໃຫຍ່ໆນີ້ ຕອນປູກມັນກໍບໍ່ໃຫຍ່ເນາະ ແຕ່ວ່າເຮົາດູແລໄປມາເພິ່ນພັດໃຫຍ່ຂຶ້ນໃຫຍ່ຂຶ້ນຫັ້ນນະ. ນົກເພິ່ນກໍຕາຍ ເພາະວ່າບໍ່ໄດ້ຄ່ອຍຫົດນ້ຳຊ່ວງໜ້າໜາວ ກໍເລີຍຕາຍ ບໍ່ຄ່ອຍເຫັນນົກ. ຈິງໆແລ້ວເພິ່ນຊິແຕກດອກສີມ່ວງໆຫັ້ນນະ ກາບຫັ້ນນະ ໄປຕາມລຳນີ້ ແລ້ວກໍຊິມີໂຕນົກ ເຫັນບໍ່? ຂອງແມ່ເກີນຊິມີແຄ່ໜ້ອຍດຽວ ເພາະວ່າແມ່ເກີນບໍ່ໄດ້ບຳລຸງຕາມສົມຄວນ. ມາບັດນີ້ແມ່ເກີນຊິພາໄປເບິ່ງແຄມຮົ້ວ ຕາຍກໍຫຼາຍທຸກຄົນຈ໋າ. ຈິງໆແລ້ວແມ່ເກີນປູກໃສ່ເຕັມນີ້ ອັນນີ້ກໍເປັນຕົ້ນເພີຊິມອນທີ່ແມ່ເກີນໄດ້ກິນທຸກໆປີ. ປູກມານີ້ປະມານ 7-8 ປີນີ້ແຫຼະ ເຫັນບໍ່ທຸກຄົນ? ເຫຼືອໜ່ວຍໜຶ່ງ ຫວານເດ້ນີ້ນະທຸກຄົນ. ດຽວແມ່ເກີນຊິປິດເອົາໄປຊີມເບິ່ງເດີ. ຫວານເດ້ ເຖິງຊິແຫ້ວໆ ຫຼືວ່ານ້ອຍໆແບບນີ້ນະ ແຕ່ວ່າຫວານເດີ ຫວານນະຈ໊ະ. ໄດ້ກິນຢູ່ຕົ້ນດຽວນີ້ລະ. ເອົາ ຫັກກັນ ບິດກັນ. ແຕ່ວ່າເສຍດາຍຕົ້ນນີ້ນະ. ດຽວແມ່ເກີນຊິໃຫ້ເບິ່ງຢູ່ຂ້າງຫຼັງນີ້ ຊິມີຕົ້ນໜຶ່ງທີ່ກິນບໍ່ໄດ້ ຕົ້ນທີ່ວ່າຝາດນີ້ ທຸກຄົນເບິ່ງ. ສົງໄສອັນຄົນຕັດຫຍ້າສີດຢາໃສ່ໃຫ້ເດ້ນີ້ ທຸກຄົນເບິ່ງ. ບໍ່ໄດ້ກິນຈ້າ ເຫຼືອແຕ່ກິ່ງ ແຕ່ເພິ່ນບໍ່ໄດ້ຕາຍເດີ. ດຽວໜ້າຮ້ອນມາ ໜ້າຮ້ອນມາເພິ່ນກະຊິແຕກດອກ ແຕກຍອດແຕກດອກ ແຕ່ວ່າຝາດບໍ່ໄດ້ກິນ ບໍ່ໄດ້ເລື່ອງ. ໂຕນີ້ໄດ້ກິນ ມາ ຍ່າງເລາະຄີມຮົ້ວເບິ່ງບາດນີ້. ອັນນີ້ນີ້ກໍຊິເປັນອັນຂີ້ໝິ້ນ ບໍ່ຕາຍເດີທຸກຄົນ. ຂີ້ໝິ້ນເຫງົານີ້ນະ ເພິ່ນບໍ່ໄດ້ຕາຍ ຫົວເພິ່ນຢູ່ໃນດິນ. ດຽວໜ້າຮ້ອນເພິ່ນກໍຊິແຕກຍອດແຕກໃບຂຶ້ນມາໃໝ່ ບໍ່ຕາຍ. ໂອ້ ສະແດງວ່າຄົນຕັດຫຍ້າເຂົາເຈົ້າໃຈດີເນາະ ເຂົາເຈົ້າໃສ່ປຸຍໃຫ້. ທຸກຄົນຈ໋າ ເຫັນບໍ່ ຂາວໆນີ້ນະ ເພິ່ນມາຕັດຫຍ້າໃຫ້ຫວ່າງເຊົ້ານີ້ລະ. ນີ້ ເພິ່ນສີດຢາໃສ່ໃຫ້ ເພາະວ່າແມ່ເກີນໄດ້ກິ່ນປຸຍນີ້ ສະແດງວ່າເຂົາເຈົ້າສີດຢາ ອາດຊິສີດກັນມະແລງ ກັນພວກອີ່ຫຍັງເບາະ ຍາມໜາວຫັ້ນນະ. ລາວດີດີໄດ໋ ໄຊມອນນະ ເພາະວ່າລາວຕັດຫຍ້າບ້ານແມ່ເກີນມາເປັນ ໂອ້ 11 ປີ 12 ປີແລ້ວລະ. ເອົ້າ ລາວສີດແຕ່ໂຕນີ້ ແຕ່ວ່າໂຕນີ້ລາວບໍ່ສີດ ສະແດງວ່າລາວຮູ້ ເພາະວ່າກຸຫຼາບຕົ້ນນີ້ນະ ເພິ່ນມີພູມຄຸ້ມກັນໃນໂຕ ເພິ່ນມີ disease resistant ທີ່ເຂົາເຈົ້າຮ້ອງຫັ້ນນະ ໃນໂຕ ແລ້ວເພິ່ນຈະບໍ່ມີແມງໄມ້ມາລົບກວນ ເຫັນບໍ່? ແຕ່ວ່າແມ່ເກີນນີ້ ແມ່ເກີນຊິໄປຫາມາປູກໃໝ່ ຊິເອົາແບບນີ້ແຫຼະ ເພາະວ່າແມ່ເກີນນະຢາກປູກກຸຫຼາບໃສ່ໃຫ້ມັນເບິດເລີຍ ແຄມນີ້. ຈິງໆແລ້ວແມ່ເກີນຂຸດລົງໄປເລິກກໍບໍ່ໄດ້ດອກທຸກຄົນ ເພາະວ່າເພິ່ນມີສາຍຢາ ສາຍໄຟ ຫຼື ສາຍອີ່ຫຍັງສັກຢ່າງກ່ຽວກັບພວກ property ນີ້ແຫຼະ ສາຍແລ່ນຢູ່ໃນໃຕ້ດິນຫັ້ນນະ ແມ່ເກີນເລີຍບໍ່ກ້າຂຸດ ເພາະວ່າມີເທື່ອໜຶ່ງແມ່ເກີນຂຸດໄປແລ້ວ ສັບສາຍໄຟ ແຕ່ໂຊກດີແຕ່ວ່າສາຍໄຟບໍ່ຂາດ ເຫັນບໍ່ທຸກຄົນ? ໃບກໍຍັງງາມຄືເກົ່ານີ້. ຜູ້ໃດມັກປູກກຸຫຼາບຄືຈັ່ງແມ່ເກີນນະ ໄປຫາມາປູກກຸຫຼາບພັນນີ້ນະ ແຕ່ວ່າແມ່ເກີນຈື່ບໍ່ໄດ້ເດີວ່າພັນໃດ ແມ່ເກີນກໍຊື້ມາຕາມທີ່ຕົວເອງເຫັນ. ຖ້າບັງເອີນໂຊກດີ ໂຊກດີວ່າກຸຫຼາບຖັງນີ້ ກຸຫຼາບພຸ່ມນີ້ເປັນກຸຫຼາບທີ່ທົນໜາວ ທົນຮ້ອນ ຮ້ອນກໍແຮ່ງງາມ ໜາວກໍຍັງບໍ່ຕາຍ. ວ້າຍ ແຕນ ແລ້ວຍາມໜາວເພິ່ນກໍຍັງຂຽວງາມ ເຫັນບໍ່? ເບິ່ງລຳ ລຳເພິ່ນບັກໃຫຍ່ໆ ທຸກຄົນ ສະອອນເນາະ ງາມອີ່ຫຼີ ເຫັນບໍ່? ໃບເພິ່ນກໍຍັງຂຽວ ເພາະວ່າເພິ່ນເປັນພັນທີ່ມີພູມຄຸ້ມກັນໃນໂຕ ໜອນມະແລງໄມ້ຕ່າງໆຈະບໍ່ມາລົບກວນ ວ່າຊັ້ນຊະ. ງາມທຸກຄົນ ເອົາເປັນວ່າລອງເບິ່ງເດີທຸກຄົນ ລອງໄປຫາມາປູກເບິ່ງ. ແມ່ເກີນໝັ້ນໃຈວ່າເຂົາເຈົ້າຕ້ອງຂຽນຢູ່ໃນອັນ label ວ່າ disease resistant ເພາະວ່າແມ່ເກີນຈື່ຊື່ບໍ່ໄດ້ຫັ້ນນະ. ຂ້າງໜ້ານີ້ກໍຊິເປັນຂ່າ ຂ່ານ້ອຍທີ່ວ່າ ເຫງົາຂ່ານ້ອຍ ເປັນຂ່ານ້ອຍທີ່ແມ່ເກີນໄດ້ກິນທຸກໆປີຊ່ວງ summer ເປັນເຕັມຕົ້ນພຸ້ນເດ້ນີ້. ອັນນີ້ໜ້າໜາວເພິ່ນກະຊິບໍ່ຄ່ອຍປານໃດ ເຖິງເປັນປີໜຶ່ງສອງເທື່ອຫັ້ນແຫຼະ ແຕ່ວ່າຍາມໜາວເພິ່ນກະຊິບໍ່ຈັບ ເພາະວ່າມັນເຢັນເດ້. ແຕ່ວ່າຍາມຮ້ອນນະໄດ້ກິນ ປີນີ້ກະໄດ້ກິນຫຼາຍເຕີບ ແຕ່ວ່າກະໄດ້ກິນໜ້ອຍກວ່າປີກາຍນີ້ ແຕ່ວ່າກະໄດ້ກິນຫຼາຍຢູ່. ກິນບໍ່ທັນພຸ້ນແຫຼະ ເພາະວ່າກິນຢູ່ຄົນດຽວ. ບາງເທື່ອແມ່ເກີນກໍເກັບໄປໃຫ້ເຂົາເຈົ້າກິນນຳ ຢູ່ຮ້ານບ່ອນເຮັດວຽກນຳກັນຫັ້ນນະ. ກໍນີ້ ບານຍາມໜາວ ປາດ ງາມເນາະ. ຂະໜາດວ່າເພິ່ນບໍ່ໄດ້ບານຫຼາຍປານໃດເດ້ນີ້ ບານໜ້ອຍດຽວ. ປົກກະຕິແລ້ວເພິ່ນຕ້ອງເຕັມພຸ້ນເດ້ ເຕັມພຸ່ມໃຫຍ່ໆພຸ້ນເດ້. ແມ່ເກີນກໍວ່າແມ່ເກີນໃສ່ປຸຍໃຫ້ເພິ່ນດີຫຼາຍເຕີບເດ້ ແຕ່ວ່າຈັກເພິ່ນເປັນອີ່ຫຍັງ ດອກອີ່ຫຍັງ ແມ່ເກີນບໍ່ຮູ້ເດີທຸກຄົນເດີ ບໍ່ຮູ້ຊື່ ແຕ່ວ່າງາມ. ພາມາເບິ່ງດອກໄມ້ຍາມໜາວທີ່ລອດຕາຍ ນີ້ເດ້ ງາມເນາະ. ຖັດມານີ້ກໍຊິເປັນອັນ ວ່ານຫາງຈໍລະເຂ້. ຈິງໆແລ້ວເຫັນບໍ່ ອັນນີ້ກໍຍັງວ່າງາມແລ້ວນີ້ ເຫັນບໍ່ ມີແຕ່ອັນ ອີ່ຫຍັງ ເຂົາຮ້ອງກາບບໍ່ ຄືຮ້ອງກິ່ງ ຮ້ອງຫຍັງ ໃຫຍ່ໆ ກ້ານໃຫຍ່ໆ ມີແຕ່ກ້ານໃຫຍ່ໆ. ແຕ່ວ່າອັນນີ້ນະ ເພິ່ນລອດຕາຍໄດ໋ທຸກຄົນ ແຂງແຮງເນາະ ທົນທານຂະໜາດ. ແມ່ເກີນນະບໍ່ໄດ້ເອົາເຂົ້າກະລ້າລົດຕອນຊ່ວງໜາວ 2-3 ປີຫຼັງຫັ້ນນະ ໜາວແບບວ່າ freezing ແລ້ວແມ່ເກີນບໍ່ໄດ້ເອົາເຂົ້າໄວ້ໃນກະລ້າລົດ ເພິ່ນລອດຕາຍ. ແລ້ວບັດນີ້ແມ່ເກີນມາໃສ່ປຸ໋ຍຍາມ summer ແຕກມາບັກຫຼາຍໆ ໂອ້ຍ ສະອອນເພິ່ນແຂງແຮງອີ່ຫຼີ. ອັນນັ້ນກໍຊິເປັນອັນ ເອີຍ ມັນຄືເປັນຈຸດດ່າງດຳລະບາດນີ້. ກວກມໍລະກົດຂຽວ ກວກມໍລະກົດຂຽວທຳມະດາ. ເອົ້າ ເປັນຫຍັງຄືດຳນໍລູກເອີຍ? ຢູ່ດີໆກໍດຳ. ເອົ້າ ກ້ານຄືຍັງງາມຢູ່. ທຸກຄົນ ທຸກຄົນຄອມເມັນໃຫ້ແມ່ເກີນເບິ່ງດູວ່າເພິ່ນເປັນຫຍັງນີ້. ມື້ນັ້ນຄືຍັງງາມໆຢູ່ ມື້ນີ້ເພິ່ນຄືເປັນແນວນີ້. ຕາຍແລ້ວ ແຕ່ວ່າກ້ານກໍຍັງງາມຢູ່ດອກ ກ້ານຍັງໃຫຍ່ຍັງງາມດີຢູ່. ໂອ້ ຫຼືວ່າເພິ່ນບໍ່ມັກໜາວລະບໍ? ມັນເຢັນບໍ? ຕ້ອງໄດ້ເອົາເຂົ້າໄວ້ລະບໍ? ອະໄລວະ? ໂອ້ ອັນນີ້ກໍຊິເປັນສະແຍກຄືເກົ່າຫັ້ນແຫຼະທຸກຄົນ. ສະແຍກທີ່ວ່າປ່ຽນໃບເປັນສີມ່ວງຫັ້ນນະ ແຕ່ວ່າແມ່ເກີນຖ່າຍໃຫ້ເບິ່ງລະຢູ່ຫຼັງບ້ານ. ອັນນີ້ເປັນຕົ້ນອີ່ຫຍັງບຸ ແມ່ເກີນກໍບໍ່ຮູ້ຊື່ ປູກໄປທົ່ວທີບທົ່ວແດນ ງາມຄືເກົ່າ. ອັນນີ້ກໍບໍ່ໄດ້ດອກຈັກເທື່ອ ເພິ່ນຊິມີດອກສີເຫຼືອງ ຈື່ຊື່ບໍ່ໄດ້ ປູກຢ່າງດຽວ. ໂຕນີ້ນີ້ເປັນຫວ່ານສີ່ທິດ. ປີນີ້ແມ່ເກີນຊິໄດ້ເຫັນດອກບໍ່ ບໍ່ຮູ້ຄືກັນ ເພາະວ່າປີກາຍນີ້ໄດ້ຢູ່ດອກໜຶ່ງ ໄດ້ກິ່ງໜຶ່ງນະ ແຫຼະ. ຫັ້ນເດ ອຸ້ຍ ອັນນີ້ກໍລອດຕາຍເດ້ນີ້. ແມ່ເກີນເຫັນຢູ່ກະຖັງ ອັນຢູ່ໜ້າບ້ານ ມີກິ່ງໜຶ່ງນ້ອຍໆ ແລ້ວແມ່ເກີນກໍເລີຍປ່ອຍໃຫ້ເພິ່ນໃຫຍ່ຂຶ້ນມາ. ພໍເພິ່ນໃຫຍ່ຂຶ້ນມາແລ້ວ ແມ່ເກີນແລ່ນເອົາມາປັກໃສ່ກະຖັງນີ້. ແຕ່ວ່າເພິ່ນເປັນອີ່ຫຍັງວະ ໃບເພິ່ນຄືເປັນແນວນີ້? ທຸກຄົນຄອມເມັນໃຫ້ແມ່ ໜ້າບ້ານ. ອັນນີ້ກໍເປັນພວງກາລັນ ບໍ່ແມ່ນກາລັນ ອັນນີ້ນະ ວີດ ກາລັນຊິເປັນຍາວໆ ຫ້ອຍວີດໜ້າຄຣິດສະມາດ. ອັນນີ້ກໍຊິເປັນຜົນງານໄຟທີ່ແມ່ເກີນໃສ່. ອັນນີ້ເປັນດອກໄມ້ອີ່ຫຍັງແມ່ເກີນບໍ່ຮູ້ດອກ ເພິ່ນມານຳເຮືອນເຂົາເຈົ້າປູກຫັ້ນນະ. ເບິ່ງ ຫວ່ານງາຊ້າງແຄະ ງາມແຮງ. ຕໍ່ມາກໍຊິເປັນຫວ່ານງາຊ້າງ ຫວ່ານງາຊ້າງແບບອະລັງການ. ຫູຍ ງາມອີ່ຫຼີ. ໄປແບບໄວໆກ່ອນ ເພາະວ່າແມ່ເກີນຟ້າວ. ອັນນີ້ແມ່ເກີນກໍລອດຕາຍເດີທຸກຄົນ ແມ່ເກີນລືມຊື່ເພິ່ນ ຈື່ບໍ່ໄດ້. ອັນນີ້ກໍເປັນມະລິເກົ່າ ລອດຕາຍມາຫຼາຍປີ ໜ້າຈະ 10 ປີແລ້ວມັ້ງ ຖັງນັ້ນ. ນີ້ ອັນນີ້ກໍຫວ່ານສີ່ທິດ. ນີ້ກຳລັງແຕກ ນີ້ໄງ ກຳລັງແຕກ ແຕກໃບຂຶ້ນມາລະ ເຮີໆ ຊິເປັນດອກກໍບໍ່ຈັກຫັ້ນ. ຫວ່ານສີ່ທິດ. ອັນນີ້ເປັນວາດສະໜາອະທິຖານ. ອັນນີ້ກໍງາມ ແຕ່ວ່າບໍ່ຮູ້ຊື່ຈັກເທື່ອ ຊື້ມາກໍບໍ່ໄດ້ເບິ່ງວ່າຊື່ຫຍັງ ຊື້ມາປູກຢ່າງດຽວ. ມະລິ ມະລິ ມະລິໂຕນີ້ແມ່ເກີນປູກມາເປັນໜ້າຈະ 10 ປີຄືກັນ ເພາະວ່າລູກຄ້າໃຫ້ມາ. ລູກຄ້າເຂົາເຈົ້າ ລູກຄ້າມຸດສະລິມເຂົາເຈົ້າເປັນລູກຄ້າປະຈຳ ແລະ ເຂົາເຈົ້າຊື້ດອກມະລິພັນໄທເຮົາຫັ້ນນະ ມາຝາກຄົນລະຖັງ ເອົາມາຝາກຄົນລະກະຖັງ. ບັດທີນີ້ໃຫ້ເອື້ອຍນ້ອຍຖັງໜຶ່ງ ໃຫ້ແມ່ເກີນຖັງໜຶ່ງ ແຕ່ວ່າແມ່ເກີນຫັ້ນດູແລໄດ້ ເພິ່ນກໍເລີຍບໍ່ຕາຍ ແຕ່ເອື້ອຍນ້ອຍດູແລບໍ່ໄດ້ ຂອງເອື້ອຍນ້ອຍຕາຍ. ຂອງແມ່ເກີນດູແລໄດ້ເລີຍ ບັກງາມໆ ເບິ່ງຫັ້ນນະ ເບິ່ງ ຫວ່ານງາຊ້າງແຄະ ອັນນັ້ນງາຊ້າງຍາວອີກລະ ວ້າຍ ຍາວບັກໄວໆ ແມ່ເກີນຊິໄດ້ປ່ຽນອີກລະ ຫຼືວ່າແມ່ເກີນຊິເອົາປຸ໋ຍນ້ຳມາໃສ່ບໍ່ມື້ແລງນີ້? ຄືຊິໄດ້ໄປຫຼາຍບ່ອນແທ້. ເສດຖີພັນລ້ານແມ່ເກີນນີ້ທຸກຄົນ ໂຕນີ້ເປັນເສດຖີພັນລ້ານນະຈ໊ະ. ເສດຖີພັນລ້ານ ປະສົມຢູ່ກັບກວກມໍລະກົດ ກວກມໍລະກົດຂຽວທຳມະດາ ແມ່ເກີນປາກິ່ງສຽບໃສ່ ເສຍດາຍ ຕິດເສີຍ ຕິດງ່າຍຢູ່ ແມ່ເກີນສຽບໃສ່ຊື່ໆໃດ໋ ບໍ່ຕາຍ. ອັນນີ້ກໍເປັນກຸຫຼາບພັນ English Roses ນັ້ນແຫຼະ ແຕ່ວ່າເພິ່ນບໍ່ໃຫຍ່ ໃບບໍ່ໃຫຍ່ ບໍ່ງາມ ບໍ່ຮູ້ວ່າເພິ່ນຊິລອດຫຼືບໍ່. ຫວັງວ່າ summer ນີ້ເພິ່ນຊິຢູ່ຮອດ summer ເດີທຸກຄົນ ເພ ເພາະວ່າກະຖາງນີ້ແມ່ເກີນຄືຊິບໍ່ມີປັນຍາຍ້າຍ. ມັນໃຫຍ່ແຮງ, ໃຫຍ່ທີ່ສຸດໃນບັນດາກະຖາງ, ໃຫຍ່ທີ່ສຸດ, ໃຫຍ່ກ່ອນໝູ່ໃນບັນດາຖັງທີ່ແມ່ເກີນມີຕອນນີ້. ແມ່ເກີນຄືຊິບໍ່ມີປັນຍາຍ້າຍທຸກຄົນຈ້າ. ເຫັນບໍ່? ແມ່ເກີນຂະຫຍາຍ ເສດຖີພັນລ້ານ ແມ່ເກີນຂະຫຍາຍເອງ. ອັນນັ້ນກະຫວ່ານສີ່ທິດ. ອັນນີ້ກະເປັນອີກດອກໜຶ່ງທີ່ສວຍງາມ, ແຕ່ວ່າ ລິບສະຕິກ ແມ່ເກີນຈື່ຊື່ເພິ່ນບໍ່ໄດ້ຄືເກົ່າ. ຫັ້ນເດ ເສດຖີລວຍໄມ່ຮູ້ເລີກ. ນີ້ທຸກຄົນ ລວຍບໍ່ຮູ້ເລີກ, ລວຍໄມ່ຮູ້ເລີກ, ລວຍໄມ່ຮູ້ເລີກ, ບໍ່ໄດ້ຫົດນ້ຳເປັນເດືອນລະ. ລວຍໄມ່ຮູ້ເລີກ, ຫວ່ານສີ່ທິດ. ເສດຖີພັນລ້ານ. ໄປແບບໄວໆກ່ອນ ແມ່ເກີນຟ້າວ, ແມ່ເກີນຊິຂໍອະນຸຍາດໄປລະທຸກຄົນ ເພາະວ່າແມ່ເກີນຕ້ອງໄປເຮັດທຸລະຫຼາຍບ່ອນ. ໂອ້ຍ ເສດຖີພັນລ້ານ. ອັນນັ້ນກໍເປັນ succulent succulent ເສດຖີພັນລ້ານ ພັນອາເມລິກາ. ອັນນີ້ກໍບໍ່ຮູ້ຊື່ຕາມເຄີຍ. ໂຕນີ້ກໍຈະເປັນເສດຖີກ້ານທອງ. ຮ້ອງເອົາບາດນີ້. ໄປລະທຸກຄົນ ແມ່ເກີນຊິໄປເຮັດທຸລະ. ຄລິບກໍຍາວໆ. ເຫັນບໍ່? ແມ່ເກີນເອົາພວງຫວີດຫ້ອຍໃສ່ Welcome ຫ້ອຍພວງຫວີດໃສ່ໜ້າບ້ານຢູ່ພີ້ ເຂົາເຈົ້າຖືວ່າ Welcome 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 ໃຫ້ຄົນເຂົ້າໄປຢ້ຽມຢາມເຮົາໄດ້ຫັ້ນນະ. ແຕ່ວ່າຊ່ວງນີ້ເປັນຊ່ວງຄຣິສມາສ ທຸກບ້ານກະຊິຫ້ອຍພວງຫວີດ ຊຶ່ງແມ່ເກີນເອງກະຫ້ອຍພວງຫວີດໃສ່ໜ້າປະຕູທາງເຂົ້າບ້ານ. ຈິງໆແລ້ວແມ່ເກີນຊິຫ້ອຍ garland garland ຍາວໆລົງໄປອ້ອມຂອບປະຕູເລີຍ. ແຕ່ວ່າແມ່ເກີນຊື້ຄະແມນເຮິກມາໃສ່ແລ້ວເພິ່ນບໍ່ຢູ່, ກາວເພິ່ນບໍ່ຢູ່, ພວງ garland ແມ່ເກີນມັນໜັກ ເລີຍເຮັດໃຫ້ garland ຕົກ. ແມ່ເກີນກໍເລີຍປ່ຽນໃຈບໍ່ຫ້ອຍ, ກໍເລີຍຫ້ອຍແຕ່ພວງຫວີດ, ແຕ່ວ່າ garland ແມ່ເກີນຫ້ອຍຢູ່ໃນບ້ານ. ນັ້ນແຫຼະທຸກຄົນ ໄປລະ ແມ່ເກີນຂໍອະນຸຍາດລາໄປກ່ອນ. ສຳລັບຄລິບວິດີໂອນີ້ ແມ່ເກີນກໍຝາກກົດໄລ ກົດແຊ ກົດ Subscribe ແລະກະທີ່ສຳຄັນຢ່າລືມກົດກະດິ່ງແຈ້ງເຕືອນ ເພື່ອຊິບໍ່ໄດ້ພາດຄລິບໃໝ່ໆຕໍ່ໆໄປຂອງແມ່ເກີນເນາະ. ສຳລັບມື້ນີ້ ຄລິບວິດີໂອນີ້ແມ່ເກີນກໍຂໍລາໄປກ່ອນ. ຂໍຂອບໃຈທຸກໆຄົນທີ່ເຂົ້າມາຕິດຕາມ, ເຂົ້າມາຮັກແພງກັນ, ເຂົ້າມາຮັບຊົມ ແລະກະຜູ້ໃດມີຄຳຖາມ, ມີຄອມເມັນ ໂຕໃດຢາກຖາມອັນໃດກໍສາມາດຄອມເມັນຖາມແມ່ເກີນເຂົ້າມາໄດ້ເນາະທຸກຄົນ. ຄັນແມ່ເກີນຕອບໄດ້ ແມ່ເກີນກໍຊິຕອບ. ກະຂອບໃຈເບິດທຸກຄົນຫຼາຍໆທີ່ເຂົ້າມາຕິດຕາມ ເພາະວ່າແມ່ເກີນກໍເປັນຊ່ອງໃໝ່ ນ້ອງໃໝ່ທີ່ຫາກໍຊິເລີ່ມເຮັດຄລິບ. ເປີດຊ່ອງມາດົນແລ້ວ ແຕ່ແມ່ເກີນບໍ່ໄດ້ມີເວລາເຮັດຄລິບຫັ້ນນະ. ນັ້ນແຫຼະ ແມ່ເກີນກໍຝາກທຸກຄົນຕິດຕາມແມ່ເກີນແດ່ເດີ. ສຳລັບມື້ນີ້ແມ່ເກີນກໍຂໍລາໄປກ່ອນ. ບາຍບາຍ.